ໂຮງຮຽນກຽດຕິສັກນານາຊາດ ສາຂາຫຼວງພະບາງ ຈັດພິທີມອບປະກາສະນີຍະບັດໃຫ້ນັກຮຽນແຕ່ລະດັບອະນຸບານ, ຂັ້ນປະຖົມ ແລະ ມັດທະຍົມສຶກສາ. ໃນວັນທີ 29 ພຶດສະພາ 2025 ນີ້, ໂຮງຮຽນກຽດຕິສັກນານາຊາດ ສາຂາຫຼວງພະບາງ ໄດ້ຈັດພິທີມອບປະກາສະນີຍະບັດໃຫ້ນັກຮຽນແຕ່ລະດັບອະນຸບານ, ມັດທະຍົມສຶກສາ ຂຶ້ນທີ່ຫ້ອງປະຊຸມທະນາຄານກາງປະຈຳພາກເໜືອ ແຂວງຫຼວງພະບາງ ໂດຍການເຂົ້າຮ່ວມຂອງທ່ານ ສຸລິເດດ ແກ້ວວໍລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ, ທ່ານປະລິນຍາເອກ ນາງ ຈັນສະຫງ່າ ພົນເສນາ ຜູ້ອຳນວຍການໂຮງຮຽນກຽດຕິສັກນານາຊາດ ພ້ອມດ້ວຍແຂກຖືກເຊີນ, ພໍ່ແມ່ຜູ້ປົກຄອງນັກຮຽນເຂົ້າຮ່ວມ. ໂຮງຮຽນກຽດຕິສັກນານາຊາດ ເປັນໂຮງຮຽນພາກເອກະຊົນ ດຳເນີນການຮຽນການສອນຕາມຫຼັກສູດຂອງກະຊວງສຶກສາທິການ ແລະ ກິລາວາງອອກ. ການສຶກສາໄດ້ມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ເຊິ່ງການສຶກສາໄດ້ຮັບການພັດທະນາຕາມສາມລັກສະນະ, ຫ້າຫຼັກມູນ ແລະ ສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ແລະ ກິລາວາງອອກ. ມີການພັດທະນາຄູ, ນັກຮຽນມີທັດສະນະ, ຄຸນສົມບັດສິນທຳປະຕິບັດ, ຮັກຄວາມກ້າວໜ້າ ແລະ ພັດທະນາສະຕິປັນຍາ ໄປຄຽງຄູ່ກັບທິດສະດີ, ຍັງໄດ້ຈັດກິດຈະກຳເຄື່ອນໄຫວລົງພາກປະຕິບັດຕົວຈິງທາງດ້ານກິລາ, ສິລະປະດົນຕີ, ນັບແຕ່ຂັ້ນອະນຸບານຈົນເຖິງຊັ້ນມັດທະຍົມ ເພື່ອໃຫ້ນັກຮຽນໄດ້ມີຄວາມຮູ້. ໃນພິທີກ່ອນຈະໄດ້ຮັບໃບປະກາສະນີຍະບັດ ໄດ້ມີການສະແດງສິລະປະວັນນະຄະດີຈາກນ້ອງນັກຮຽນແຕ່ລະດັບອະນຸບານ, ຊັ້ນມັດທະຍົມສຶກສາ ທັງໝົດ 25 ລາຍການ, ເຊິ່ງສະແດງເຖິງຄວາມສາມາດພອນສະຫວັນທີ່ສະແດງອອກໃນແຕ່ລະລາຍການ ທີ່ສ້າງຄວາມປະທັບໃຈໃຫ້ແຂກທີ່ເຂົ້າຮ່ວມ ກໍຄືຜູ້ປົກຄອງບຸດຂອງຕົນ ດ້ວຍບັນຍາກາດມ່ວນຊື່ນ. ຈາກນັ້ນທ່ານ ສຸລິເດດ ແກ້ວວໍລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ໄດ້ຂຶ້ນມີຄຳເຫັນ, ເຊິ່ງທ່ານໄດ້ກ່າວຍ້ອງຍໍຊົມເຊີຍຕໍ່ຄວາມເອົາໃຈໃສ່ຂອງການນຳ ກໍຄືຄູອາຈານໂຮງຮຽນກຽດຕິສັກນານາຊາດ ສາຂາຫຼວງພະບາງ ເອົາໃຈໃສ່ໃນການສິດສອນ, ສົ່ງຄວາມຮູ້ໃຫ້ແກ່ນ້ອງນັກຮຽນ ມີຄວາມຮູ້ຄວາມສາມາດຕາມຫຼັກສູດການຮຽນການສອນ ທີ່ທາງກະຊວງສຶກສາທິການ ແລະ ກິລາວາງອອກ. ຈາກນັ້ນທ່ານປະລິນຍາເອກ ນາງ ຈັນສະຫງ່າ ພົນເສນາ ຜູ້ອຳນວຍການໂຮງຮຽນກຽດຕິສັກນານາຊາດ ໄດ້ໃຫ້ກຽດມອບໃບກຽດຕິຄຸນໃຫ້ແກ່ຜູ້ປົກຄອງ ທີ່ໄດ້ສົ່ງລູກເຂົ້າຮຽນເລີ່ມຕັ້ງແຕ່ຂັ້ນອະນຸບານຈົນຈົບມັດທະຍົມປາຍ. ໃນຕອນທ້າຍພິທີ, ທ່ານ ສຸລິເດດ ແກ້ວວໍລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ຍັງໄດ້ໃຫ້ກຽດຂຶ້ນມອບໃບປະກາສະນີຍະບັດໃຫ້ແກ່ນັກຮຽນແຕ່ຂັ້ນອະນຸບານຈົນເຖິງມັດທະຍົມປາຍຕາມລຳດັບ. ຕົວລູກກໍມີສາມຄົນກໍຮຽນຢູ່ນີ້ທັງເບິດແຫຼະ ທັງປະວິນາ ຊາປາກດີ ແລ້ວກໍທິນນະສອນນຳ ທີ່ໄດ້ເປັນເອື້ອຍເປັນອ້າຍ ຈົບໄປກ່ອນລ່ວງໜ້າປະມານ 2-3 ປີທີ່ແລ້ວ. ມື້ນີ້ກໍແມ່ນລູກຊາຍຫຼ້າ. ກໍເບື້ອງຕົ້ນກໍໄດ້ສຶກສາເບິ່ງວ່າ ໂຮງຮຽນກຽດຕິສັກເຂົາເຈົ້າໃສ່ໃຈຮອດເດັກນ້ອຍຂາດໂຮງຮຽນຍ້ອນຫຍັງ, ເດັກນ້ອຍຮຽນບໍ່ໄດ້ຍ້ອນຫຍັງ, ເຂົາເຈົ້າກໍຕິດຕາມໃຫ້ແທນຜູ້ປົກຄອງ ເພາະວ່າຜູ້ປົກຄອງກັບທຸກຄົນກໍຄືຮູ້ແຫຼະເນາະ, ຜູ້ປົກຄອງກໍບໍ່ຄ່ອຍມີເວລາ, ແຕ່ເຂົາເຈົ້າກໍໃສ່ໃຈໃນຈຸດນີ້, ລູກເຮົາຮຽນໄດ້ບໍ່, ຕ້ອງໄດ້ແກ້ວິຊາໃດ, ເຂົາເຈົ້າກໍໝັ່ນລາຍງານຕໍ່ຜູ້ປົກຄອງ ແລ້ວກໍຖືວ່າເປັນໂຮງຮຽນໜຶ່ງທີ່ຄ່ອນຂ້າງໃສ່ໃຈນັກຮຽນໄດ້ດີແຫຼະ. ທັງສາມຄົນນີ້ກໍຖືວ່າຄົນທີ່ກ້າສະແດງອອກ ກັບໄປທຽບກັບໂຮງຮຽນອື່ນທີ່ເພິ່ນສິດສອນກໍຄ້າຍໆກັນ, ແຕ່ວ່າສິ່ງທີ່ດີກວ່າກໍຄືເດັກນ້ອຍຂອງເຮົາກ້າສະແດງອອກ, ກ້າຄິດ. ຂະໜາດວ່າພໍ່ມີວຽກຢູ່ໃນໂຄງການຂອງພໍ່, ບາງທີລາວກໍຍັງກ້າສະແດງອອກວ່າມີທັດສະນະວ່າ ພໍ່ໜ້າຈະເຮັດແບບນີ້ ມີຫຍັງຄິດໆຊ່ອຍ. ກໍຖືວ່າເປັນຄວາມຄິດຂອງຜູ້ໃຫຍ່ຂຶ້ນ. ເຊີນຊວນຫັ້ນລະເນາະ ວ່າຜູ້ໃດທີ່ຢູ່ໃກ້ມີຄວາມສະດວກ, ຖ້າວ່າຢູ່ໃນຕົວເມືອງມີຄວາມສະດວກນີ້ ໃນແຂວງຫຼວງພະບາງນີ້ ກໍຖືວ່າເປັນໂຮງຮຽນໜຶ່ງທີ່ວ່າຂ້າພະເຈົ້າກໍເຊື່ອໝັ້ນໄດ້ ເພາະລູກຂ້າພະເຈົ້າກໍທັງສາມຄົນເປັນໂຕຊີ້ວັດວ່າໄດ້ຈົບຢູ່ນີ້ເບິດຫັ້ນນະ. ກໍຖືວ່າເປັນໂຮງຮຽນໜຶ່ງທີ່ວ່າໃສ່ໃຈນັກຮຽນ. ຂະໜາດລູກຊາຍຜູ້ທີສອງເປັນເຄວິນເນາະ ທີ່ວ່າຮຽນບໍ່ຄ່ອຍດີ ແຕ່ວ່າເພິ່ນກໍປະຄອງຊຸກຍູ້ຈົນສຳເລັດໄດ້ນະ. ສະບາຍດີ, ຂ້ອຍຊື່ນາງ ບຸນທັນ ດວງນາລາ, ຮຽນຫ້ອງ ມ.7 ຈົບຊັ້ນປີນີ້. ຮູ້ສຶກວ່າຕື່ນເຕັ້ນ ແລ້ວກະຮູ້ສຶກມ່ວນຊື່ນກັບໄລຍະເວລາທີ່ຮຽນຢູ່ໂຮງຮຽນນີ້. ຮຽນຮູ້ຫຼາຍຢ່າງກ່ຽວກັບແບບທັກສະການສຶກສາ ແລ້ວກະຮຽນຮູ້ແບບການຝຶກຕົວຈິງ ໂດຍສະເພາະນຳຄູອາຈານທີ່ເປັນຕ່າງຊາດ ແລ້ວກະໄດ້ຝຶກຝົນພາສາອັງກິດໄປພ້ອມ. ນ້ອງຄິດວ່ານ້ອງຈະໄປຮຽນຢູ່ປະເທດຝຣັ່ງ, ຮຽນກ່ຽວກັບການຄົວກິນ ແລ້ວກະການເຮັດອາຫານ.